ຮາໂລ ສະບາຍດີທຸກຄົນ. ສຳລັບຄລິບນີ້ມາຢູ່ກັບໂມບາຍເລເຈນ ເຊິ່ງຈະມາຣີວິວສະກິນຊູ ແຕ່ຈະເປັນໃນເວີຊັນການຣີເພເບິ່ງຍ້ອນຫຼັງເນາະ ເພາະວ່າຂ້າພະເຈົ້າໄດ້ລອງຫຼິ້ນຊູ ແລ້ວກໍຂັດເກົາຝີມືມາຕາມທີ່ເຫັນເນາະ. ຫຼັງຈາກທີ່ໄດ້ສະກິນຊະນະສອງຕາ ໂຕສະກິນເກົ່າແມ່ນແພ້ສາມຕາ ແລ້ວກໍມາເບິ່ງເລີຍວ່າສະເຕັບການຫຼິ້ນຊູຂອງຂ້າພະເຈົ້າເປັນແນວໃດ. ຖ້າຖືກໃຈກໍຝາກກົດໄລ້ ແລະ ຊັບສະໄຄຣບ໌ແຊນແນວນີ້ໄວ້ໃຫ້ນຳເດີທຸກຄົນ. ເອົາລະ ໄປເບິ່ງກັນເລີຍ. ສຳລັບທີມຂອງເຮົາກໍຈະມີ ໃນຊຸດນີ້ກໍຈະມີຄິມมี่ ແຟນນີ ໂຕໃໝ່ ແລ້ວກໍໂຕປືນ ບໍ່ຮູ້ວ່າຊື່ຫຍັງເນາະ. ແຕ່ມາເບິ່ງຝີມືທີມເຮົາ ທຸກຄົນກໍເບິ່ງວ່າຊິຫຼິ້ນດີສ່ຳໃດ ແຕ່ຂ້າພະເຈົ້າກໍຢູ່ໃນລະດັບໜຶ່ງ ຖືວ່າຫຼິ້ນຊູໄດ້ໂລ່ແລ້ວເນາະ. ແຕ່ສຳລັບການຫຼິ້ນແຣງ ຫຼືວ່າຫຼິ້ນເກມໂມບາຍເລເຈນນີ້ ຂ້າພະເຈົ້າບໍ່ໄດ້ຫຼິ້ນແບບ ຫຼິ້ນທຸກມື້ແບບຈິງຈັງເນາະ ຫຼິ້ນແບບຫຼິ້ນເພື່ອຄວາມມ່ວນຊື່ນ ບໍ່ໄດ້ຫຼິ້ນແບບໄຕ່ແຣງ. ແຕ່ກໍຂ້າພະເຈົ້າຄິດວ່າຊູນີ້ເປັນຮີໂຮ່ທີ່ຫຼິ້ນມ່ວນທີ່ສຸດແຫຼະ. ເອົາລະ ມາຢູ່ໃນເກມກັນ. ຫຼັງຈາກທີ່ເຮົາຍົກຢີໄປໜຶ່ງຄັ້ງເນາະ ເກືອບຍົກໄດ້ສອງໂຕ ແຕ່ກໍກົດຢີໄປຕົ້ນເກມໄດ້ ເພາະວ່າເລືອດລາວບົກຫຼາຍເນາະ. ຈັງຫວະນີ້ເຮົາມາຊ່ວຍຕົວປືນເຮົາຟາມ ແຕ່ເຮົາຍາດລາວຟາມເອງຊະ. ໂອເຄ ຈັງຫວະນີ້ທັງລຸ່ມເຮົາ ທີມເຮົາສາມໂຕເລີຍເນາະ ມາຊ່ວຍກັນຟາມເອົາປູ ແລ້ວກໍແຟນນີໄດ້ ມາແກ້ງລຸ່ມເລີຍເຮົາ. ສຳລັບຕຳແໜ່ງທີ່ຂ້າພະເຈົ້າຫຼິ້ນເປັນຊູນີ້ ໃນເກມນີ້ແມ່ນຕຳແໜ່ງໂລມເນາະ ເຊິ່ງໃນເກມໂມບາຍເລເຈນບໍ່ຄ່ອຍໄດ້ຍິນ ບໍ່ຄ່ອຍໄດ້ເຫັນຕຳແໜ່ງນີ້ເນາະ ແຕ່ຕຳແໜ່ງນີ້ແມ່ນໃຊ້ໃນເກມ ROV. ນີ້ ຈັງຫວະນີ້ຍົກສອງ ຊູນີ້ຕ້ອງຫຼິ້ນສະເຕັບນີ້ເນາະ ມັນຈຶ່ງຈະກວນ ແລະ ແບບ ມັນຈຶ່ງຊິກົດດັນທີມເຂົາເຈົ້າໄດ້ ມັນຕ້ອງຍົກ. ຊູເປັນໂຕຫຼິ້ນຈັງຫວະເນາະ ຕ້ອງສ້າງຈັງຫວະໃຫ້ໝູ່ຂອງເຮົາ ນີ້ຕ້ອງໄປກົດດັນ ຕ້ອງໄປໂຊນ. ຈັງຫວະນີ້ເຮົາກໍຍ່າງໂລມເລີຍ ຢີ ຢີ ງ່າຍ. ຈັງຫວະນີ້ເຄຍຄລິບກ່ອນ. ໂຕຍິງເຮົາມີສອງໂຕເນາະ ສຳລັບທີມເຮົາໃນເກມນີ້. ເຈື່ອ ເລືອດຢົດແລກໄປແລ້ວ ເປັນຂອງແຟນນີເນາະ. ແຟນນີຫຼິ້ນດີ ຫຼິ້ນໂຫດ. ແຟນນີທາງເຂົາເຈົ້າກໍມີ ເກມນີ້ມີແຟນນີສອງໂຕເນາະ ເຊິ່ງກໍຫຼິ້ນດີທັງສອງນີ້ ຕາມຂ້າພະເຈົ້າເລີຍ. ນີ້ຊູ ເຮົາຕ້ອງຫຼິ້ນແບບຈັ່ງໃດ ສະໄຕນິນຈາ ຫຼິ້ນແບບບໍ່ໃຫ້ເຫັນ ແລ້ວກໍໂຜ່ໄປຈັງຫວະດຽວນະ ຫຼິ້ນຈັງຫວະດຽວ ພະຍາຍາມເຂົ້າຄຸມ. ຈັງຫວະນີ້ບໍ່ໃຫ້ສັດຕູເຫັນເຮົາ ມັນຈຶ່ງຊິໄດ້ປຽບເນາະ ຂ້າພະເຈົ້າຄິດວ່າ. ປັງ ນານາ ໜ້າລຳຄານ ໄຫຼຍອມເຮົາອີ່ຫຼີ ນານາ ໜ້າລຳຄານ. ເບິ່ງຈັງຫວະນີ້ ຮາຍາບູຊາອັນຕີໃສ່ແລ້ວ. ເອົາ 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 ໂອ້ ຮາຍາບູຊາເກືອບດີແລ້ວ ກາຍເປັນເຮົາເທບຊ້ຳ. ໂອ້ ສະເຕັບນີ້ຝີມືບວກດວງນະ. ໜ້າຕາບໍ່ດີເຮັດບໍ່ໄດ້ເດ້ຈັງຫວະນັ້ນ. ເອົາລະ ສະເຕັບຂອງຊູຂ້າພະເຈົ້າແມ່ນຈະກົດສະກິວໜຶ່ງ ໜຶ່ງ ສອງ ໜຶ່ງ ຈັ່ງຊີ້ເນາະ ໜຶ່ງ ສອງ ໜຶ່ງ ສອງ ໜຶ່ງ ແລ້ວກໍສອງ ໜຶ່ງ ສອງ ໜຶ່ງ ສອງ ປະມານນັ້ນລະ. ສະກິວສອງມັນໃຊ້ໄດ້ສອງເທື່ອ ແລ້ວກໍສະກິວໜຶ່ງປຸ້ງທຸບພື້ນ ແລ້ວກໍສະກິວສອງຊິຣີ ເຮົາກໍໃຊ້ສະກິວສອງເລີຍ ມັນຊິໂຍກໄວ. ຕ້ອງລອງຫຼິ້ນເບິ່ງເນາະ. ສຳລັບສະກິນກໍຖືວ່າດູດີຢູ່ ຖືວ່າໃຊ້ໄດ້ ແຕ່ວ່າເອຟເຟັກສະກິວມັນປ່ຽນບໍ່ວະ ບໍ່ແນ່ໃຈ ປ່ຽນຢູ່ນະຮະ ຕອນທຸບພື້ນນີ້ກໍປ່ຽນ. ເທ່ໆ ມາເບິ່ງຈັງຫວະນີ້ ຢີຊຸນຊິນ ຢີຊຸນຊິນ ເຝົ້າປ້ອມເລີຍ. ແຕ່ເຮົາຖ້າຈັງຫວະຢູ່. ອີ ວ່າຈັ່ງໃດ? ເອົ້າ ເຊັດໂຈນ ອັນຕິເຂົ້າປ້ອມ ຄິມมี่ເລີຍຄ່ະ. ໂອ້ ນີ້ ສູຕ້ອງຫຼິ້ນຈັ່ງຊີ້ໃຫ້ໄດ້ເນາະ ຕ້ອງຝຶກຫຼິ້ນສະເຕັບນີ້ ຈະເປັນການໄດ້ປຽບຫຼາຍ. ແລ້ວກໍສັດຕູນີ້ແບບວ່າ what the fuck ເລີຍແຫຼະ. ມາເບິ່ງ ຢືນຊິນ ເອີ ບໍ່ແມ່ນ ຮາຍາບູຊາ ເນີ້ຍ ຕ້ອງຫຼິ້ນຈັງຫວະນີ້ ຮາຍາບູຊາ. ສຳລັບແພັດນີ້ກໍໂອເຄຢູ່ ແຕ່ວ່າຂ້າພະເຈົ້າຫຼິ້ນຫຼາຍຢູ່ເດ້ ຮາຍາບູຊາ ແຕ່ວ່າກໍລະມືໄປແລ້ວ ຝີມືກໍຕົກແລ້ວນະ ບໍ່ໄດ້ຫຼິ້ນດົນ. ສຳລັບຄລິບໜ້າກໍອາດຈະລົງແຣງນະຮະ ຖ້າຕິດຕາມໄວ້ກໍແລ້ວກັນ. ຂ້າພະເຈົ້າຈະຫຼິ້ນຊູເປັນເມນ ແລ້ວກໍອາດຈະມີຮີໂຣຕົວອື່ນປະປົນເພິ່ນໄວ້ ກໍແລ້ວແຕ່ເນາະ ຕິດຕາມເບິ່ງ. ຂ້າພະເຈົ້າອາດຈະຫຼິ້ນແຣງ ຕອນນີ້ຂ້າພະເຈົ້າຢູ່ອີປິກ 4 ບໍ່? ເອົາມາເບິ່ງຈັງຫວະນີ້ ຮາຍາບູຊາ ຮາຍາບູຊາເປັນໂຕທີ່ຫຼິ້ນຍາກ ແລະ ກົດດັນບໍ່ຄ່ອຍໄດ້ ແຕ່ກໍຖືວ່າຫຼິ້ນມ່ວນຢູ່ເດ້. ສະຫຼັບເງົາຜິດນີ້ ສະຫຼັບເງົາຜິດ ຊີວິດປ່ຽນ ບອກໄວ້ໂລດ. ມາເບິ່ງຈັງຫວະນີ້ ເຂົ້າກາງ ນານາ ນານາ ເອີຍ ເອີຍ ໂອ້ໂຫ ນານາກວນຕີນ ອີດອກ ບອກເລີຍ ຂ້າພະເຈົ້າເກືອບຕາຍຍ້ອນນານາ. ໂອເຄ ເຮົາເບິ່ງສະຖານະການ ທາງຝ່າຍແດງນັ້ນເອົາເຕົ່າຢູ່ບໍ່ນະ? ຮຽບຮ້ອຍ ແຟນນີເອົາເຕົ່າ. ທີມເຮົາບໍ່ໄດ້ໄປໂຊນເນາະ ຂ້າພະເຈົ້າກໍກັບບ້ານ ແຕ່ກໍຊ່າງມັນເນາະ. ຢືນຊິນນີ້ເຊັກແມັບຕະຫຼອດ ອັນຕິເຊັກແມັບເບິ່ງ ຂ້າພະເຈົ້າໄປລົ້ມລຸ່ມແລ້ວ. ແຟນນີກຳລັງກັບ ໂອ້ ໂອ້ ເຫຍື່ອ ປັງ Holy shit ວ້າ ເກັ່ງ ເກັ່ງ. ອໍ ຈາກຖ້າທ່ານສັງເກດເຫັນເມື່ອກີ້ນີ້ ສະກິວ 2 ຂອງຊູທີ່ມັນນັ້ນແດັຊໄປນັ້ນ ມັນຈະມີໂລ່ນະປົກກະຕິ ແຕ່ສະກິວ 2 ຂອງນານາບໍ່ສາມາດເສກຊູ ເອົາ ແຟນນີຂ້າຢີຊິນ ແຕ່ລະ ສະກິວ 2 ນານາບໍ່ສາມາດເສກຊູໃຫ້ເປັນແມວໄດ້ ໃນຂະນະທີ່ຊູແດັຊສະກິວ 2 ມັນຊິມີໂລ່ນະນະ. ໂອ້ໂຫ ຮາຍາບູຊາ ປຸບ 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 ໂພຍ ຖືວ່າຫຼິ້ນດີເດ້ ຮາຍາບູຊາ. ຕອນນີ້ເຮົາຖ້າຫາເຫຍື່ອ. ໂອເຄ ແຟນນີກໍຟາມໄປເນາະ ໜ້າທີ່ແຟນນີຟາມ. ປັງ ນີ້ ແກ້ແຄ້ນ ນັ້ນຮະ. ຄູລດາວລາວເທົ່າໃດວະ? ອັນສະກິວພາສຊີບນະ ປະມານ 100 ກວ່າວິ. ຈັງຫວະນີ້ແຟນນີທຸບບໍ່ຖືກເນາະ. ໂອ້ໂຫ ເຮົາຕ້ອງສັ່ງຈັງຫວະໃຫ້ຄິມมี่. ເຮົາເປັນໂຕສັ່ງຈັງຫວະ ເຮົາບໍ່ແມ່ນໂຕເຮັດດາເມຈ ຖ້າຫາກວ່າບໍ່ແມ່ນວ່າໂຊໂລ 1-1 ນະຮະ. ໂອເຄ ຮາຍາບູຊາ ປັງ ປັງ ໂອ້ ຕ້ອງສະເຕັບນີ້ອີ່ຫຼີຊູ ແຕ່ວ່າເຮົາກໍຕ້ອງຝຶກດູໆເນາະ ມັນມ່ວນ ຊູນີ້ຫຼິ້ນມ່ວນ. ອໍ ແຟນນີ ທາງເຮົາແພ້ ບໍ່ຮູ້ວ່າໄປຖືກທ່າໃດ. ອໍ ໜ້າຈະ 2 ລຸມ 1 ພຸ້ນນະ. ເຮົາດັກລຸມ ໄປຊ່ວຍປືນ. ວ່າຊື່ຫຍັງວະ ປືນຜູ້ນີ້ ຕົວໃໝ່. ຂ້າພະເຈົ້າວ່າຄິດວ່າຊິຊື້ຢູ່ ແຕ່ເຮົາ ເອີຍ ອັນນີ້ວ່າ ເອີຍ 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 ເອົາ ປືນ ກຳລັງຊິຂ້າສອງລະດັບບໍ່ຄິວ ແຕ່ກໍບໍ່ເປັນຫຍັງເນາະ ໃຫ້ປືນເປັນຜູ້ເອົາເງິນໄປ. ໂຕ ລາວຊື່ຫຍັງວະໂຕນັ້ນ ໂຕປີສາດ. ຂ້າພະເຈົ້າບໍ່ແນ່ໃຈເນາະ ບໍ່ຄ່ອຍໄດ້ຫຼິ້ນ ຢ່າເອົາອີ່ຫຼີ ໄປລົງໃຊ້ເວລາລົງກັບແຄ້ນຫຼາຍກວ່າ. ເອີຍ ຈັງຫວະນີ້ ຢີ ເກືອບ ເກືອບ ຢີ ສຸນຊິນ. ເຮົາຈັງຫວະນີ້ເຮັດຈັ່ງໃດ? ປ້ອມທາງເທິງຊິຖືກແຫກເນາະ ແຕ່ວ່າເລືອດຂ້າພະເຈົ້າເຫຼືອໜ້ອຍ ຂ້າພະເຈົ້າກໍເລີຍປ່ອຍປ້ອມໄປເລີຍຊະ ແລ້ວກໍຟາມໄປ ຖ້າໝູ່ເນາະ ຖ້າແກ້ງ. ແຕ່ວ່າຮາຍາບູຊະລາວກໍບໍ່ດັນຕໍ່ເດ້. ຂ້າພະເຈົ້າກໍເລີຍກັບ. ຈັງຫວະນີ້ບໍ່ມີຫຍັງເກີດຂຶ້ນເນາະ. ເຮົາມາເບິ່ງທີ່ແຟນນີ ແຟນນີໂຊໂລດ່ຽວເລີຍ ຫ້າວເກີນ. ໄປຈັ່ງໃດ 4-1 ແຟນນີລອດ. ຕົບມືເລີຍຈັງຫວະນີ້. ເອົ້າ ທາງເທິງຮາຍາບູຊະຕາຍ. ຕົວນີ້ກໍເກັ່ງເດ້. ໂອ້ຍ ຈັງຫວະນີ້ທຸບ. ເອົ້າ ຢີ ຢີ ໂອ້ ເຮີ້ຍ ຖອຍ ວິ່ງ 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 ເອີຍ ເອີຍ ໂອ້ ສະເຕັບ ສະເຕັບ ໂອ້ ງົງອະດີ ງົງອະດີ. ເຮີ້ຍ ອັນນີ້ດັກ ເອີຍ ໜີນະແມ່ ຢ່າ ຢ່າສູ້ ຖອຍ ຖອຍ. ໂອ້ ຈັງຫວະນີ້ບໍ່ມີຫຍັງເກີດຂຶ້ນ. ອົາຈັ່ງໃດຕໍ່ ກັບບ້ານ. ເບິ່ງທາງລຸ່ມເຮົາເນາະ ປືນກຳລັງດັນຢູ່ ດັນຄີບນະ. ນານາເຝົ້າປ້ອມກາງບໍ່ໃຫ້ແຕກເນາະ. ນານາເປັນຕົວເຄຍຄີບໄດ້ດີບໍ່? ຂ້າພະເຈົ້າຄິດວ່າ ຂ້າພະເຈົ້າກຳລັງຄິດຢູ່ ນານາເປັນໂຕເຝົ້າເລນມາ ບໍ່ປານໃດ ບໍ່ປານໃດ. ກັນບໍ່ຢູ່ດອກ ຂ້າພະເຈົ້າວ່າ ຖ້າໄປອອບເລນນະ. ເອົາ ຈັງຫວະນີ້ ໂອ້ ໜີບໍ່ພົ້ນ ເສຍດາຍຫຼາຍຈັງຫວະນີ້. ເອົາ ກິມมี่ກັບແຟນນີ ແຟນນີຕາຍ ແຟນນີຕາມທາງເຮົາ ໂຫດເດ້ແຟນນີ ທັງສອງເລີຍແຫຼະ. ຖືວ່າໃຜເຂົ້າຫຼ່ຽມເຂົ້າຄົມກວ່າກັນກໍຊະນະໄປ. ແຕ່ວັນນີ້ຄິມมี่ກັບແຟນນີທາງເຮົາເປັນໂຕຟາມ ແລ້ວກໍມີປືນອີກ. ຟາມເຮົາຈັກໂຕ ສາມໂຕ ໄຟເຕີສອງ ໄຟເຕີເຮົາແມ່ນໂຕປີສາດກັບຊູທີ່ຂ້າພະເຈົ້າກຳລັງຫຼິ້ນຢູ່ເນາະ. ຢ້ຳອີກຄັ້ງວ່າຄລິບນີ້ເປັນວິດີໂອຣີເພລຊື່ໆເນາະ ເປັນຄລາສສິກນະຮະ. ມາເບິ່ງທາງເທິງ ເກີດເຫດການກຳລັງໄຟກັນ ແຕ່ເຮົາມາເອົານານາ ຖືກນານາເສດ ແຄ້ນຫຼາຍ ເຂົ້າຄາປ້ອມ ແຕ່ຕາຍເອງ. ຫົວຮ້ອນ ຫົວຮ້ອນ. ອ້າວ ທາງເທິງກໍເສຍອີກ ທາງເທິງກໍຕາຍຄືກັນ. ທາງເຮົາເຫຼືອສາມ ທາງເຂົາເຫຼືອສີ່ເນາະ. ເອົາ ແຟນນີເຂົ້າແລ້ວ ເຂົ້າແລ້ວອອກ ເຂົ້າແລ້ວອອກ. ແຟນນີຫຼິ້ນດີ ສອງໂຕເຮັດດາເມຈ ນັກຍິງຂອງເຮົາ ເຄຍຄີບຢູ່ເນາະ. ຖ້າຄົນຢູ່ ຖ້າຈະໄຟອີ່ຫຼີຕ້ອງຖ້າແທັງ ຫຼືວ່າຖ້ານັກສູ້ ສຳລັບ MM ຫຼືວ່ານັກຍິງນະ. ນີ້ຕ້ອງແກ້ງ ຖືວ່າສອງໂຕທີ່ຫຼິ້ນ MM ໃນເກມນີ້ຂອງທີມຂ້າພະເຈົ້າຖືວ່າຫຼິ້ນດີເນາະ ດີຫຼາຍ. ນີ້ຂະໜາດບໍ່ເຫັນຍັງຍິງເຊັກອະ ໂຫດເກີນ. ສະກໍລາວ 2 ແອັດຊິດ 2. ເບິ່ງ ກຳລັງຊິເກີດເຫດການ ຮາຍາບູຊາທາງເທິງເຂົ້າແລ້ວ. ເຮີ້ຍ ຫຼິ້ນຈັ່ງໃດ? ໂອ້ ກັບ ອ້າວ ອັນນີ້ຂ້າພະເຈົ້າຊຸ່ມຢູ່ ຈະເອົາຢີຊຸນຊິນ. ໂອ້ ສັ່ນໄຫວແລ້ວທຸບຜິດ ທຸບຜິດບໍ ຫຼືລາວຫຼົບໄດ້ເມື່ອກີ້ນີ້? ແຕ່ຮາຍາບູຊາ ອໍ ຮາຍາບູຊາລອດ ຢີຊຸນຊິນອັນຕິຖືກຈັງຫວະ. ຖືວ່າຢີຊຸນຊິນນີ້ອັນຕິຈັງຫວະເປະໆນີ້ສອງເທື່ອເລີຍເດ້ ຖືວ່າໂຫດຢູ່. ຢີຊຸນຊິນ ອໍ ເກັບປືນເຮົາໄວ້ໄດ້. ເອົາ ວິ່ງໆໆໆ ວິຊານເຮົາຊິມາລອຍປ້ອມ ແຕ່ນານາເປັນໂຕເຝົ້າປ້ອມ ເກາະອີ່ຫຼີ ຢູ່ແຕ່ບ້ານ. ເອົາ ຈັງຫວະນີ້ຮາຍາບູຊາອັນຕິ ຖ້າເອົາປ້ອມຢ່າງດຽວເນາະ ຕ້ອງເອົາປ້ອມໃຫ້ໄດ້ ເຫັນວ່າຊັ້ນ. ຢີຊຸນຊິນສອຍຍາວ ຈັ່ງຮູ້ສຶກວ່າຢີຊຸນຊິນຈະຍິງໄວຜິດປົກກະຕິ ລະອອກຍິງໄວບໍ? ຮາຍາບູຊາຈັ່ງໃດ? ເອົາ ບໍ່ເຂົ້ານະ ຮາຍາບູຊາ. ຈັງຫວະນີ້ຊູເຂົ້າມາໂຄເວີຄິມมี่. ເອົາ ແລ້ວເຂົ້າປ່າ ເຊັກປ່າໄປ ເຫັນຮາຍາບູຊາກຳລັງຫຍັງນະ AFK ແຕ່ກະເສັດໂຈນ ຮູ້ສຶກກະ AFK ເນາະ. ເອົາ ແຟນນີເຂົ້າມາຫຍັງ ແຟນນີ ແຟນນີ ເອົາ ແຟນນີ ໂອ້ໂຫ ໂອ້ ໂຫດ ແຟນນີນີ້ງົງເລີຍ. ຖ້າຈັງຫວະນັ້ນບໍ່ມີຄິມมี่ກໍອາດຈະບໍ່ຕາຍ ອາດຈະໜີລອດ. ເອົາ ຈັງຫວະນີ້ຢີຊຸນຊິນ ວ່າຈັ່ງໃດ? ທຸບໄປເຄິ່ງຫຼອດ ໂອ້ ກົດເອຈິດໜີ. ເອົາ ທາງລຸ່ມແຟນນີຕາຍ. ໂອ້ໂຫ ສູ້ ສຸດຍອດ ສະເຕັບດີ ສະເຕັບດີ. ຢີຊຸນຊິນນີ້ແບບວ່າ ໂອ້ ອີ່ຫຍັງວະ ບັກຫ່າມຶງເອີຍ ຢູ່ດ່າທາງນັ້ນ ທຸບສອງ. ຈັງຫວະນີ້ລອດຫຼືບໍ່ລອດ? ຮາຍາບູຊາດັດອັນຕິ ຖືກດາເມຈຈາກນານາທີ່ເປັນໄຟເຜົາເນາະ. ເຈັບ ຮາຍາບູຊາ ລາວຄົງຊິສະໃຈ ຈັງຫວະນີ້ຂ້າພະເຈົ້າທີ່ຫຼິ້ນຊູເດ້. ເອົາ ແຟນນີ ແຟນນີໄຟ ຈະໄຟ ຮາຍາບູຊາຫຼິ້ນດີເດ້ ຈັງຫວະເມື່ອກີ້ ເພາະວ່າເຮົາຖືກດາເມຈຈາກນານານຳ ຖືກເບີນ ແລ້ວເຮົາເຂົ້າໄປທຸບສອງ ທຸບໄປແບບຈັງຫວະທີ່ທຸບສອງເມື່ອກີ້ນີ້ກໍບໍ່ມີປະໂຫຍດ ເພາະວ່າບໍ່ມີໝູ່ໄປຊ້ຳເນາະ. ມັນສ້າງຈັງຫວະແບບ ຕ້ອງສ້າງຈັງຫວະໃຫ້ໝູ່. ໂອ້ ຈັງຫວະນີ້ຫ້າວເກີນ. ເອົາ ຄິມมี่ຍິງຟຣີ ແຕ່ກໍບໍ່ຕາຍ. ຕາຍບໍ່? ບໍ່ຕາຍ. ວ້າຍ ໂອ້ ແຟນນີ ແຟນນີ. ວ້າວ ໂປຣເພລເຢີ. ຈັງຫວະນີ້ຫຼອດເຂົ້າ ອ້າວ ຫຼອດຕາຍຕອນໃດ ຂ້າພະເຈົ້າບໍ່ໄດ້ເຫັນເລີຍ. ແຕ່ວ່າຫຼອດເຂົ້າໄປແລ້ວ ເຄຍຄີບ. ຈັງຫວະນີ້ຊູວ່າຈັ່ງໃດ? ຊູຫຼົບໄດ້. ເຂົາເອີ້ນວ່າຫຍັງວະ ດັນຄີບຢູ່ ຫຼອດຕາຍແລ້ວ ແຕ່ບໍ່ໄດ້ປ້ອມແມ່ນບໍ່? ເຮົາບໍ່ໄດ້ປ້ອມ. ໂອເຄ ເບິ່ງກັນ. ຄີບທາງເທິງເຂົ້າ ແຕ່ເຮົາຕ້ອງຖອຍ. ເອີ ແມ່ນຫຍັງ ກົວທີ່ໃນໃຈຫຼອກນາ ລາວມາຕັ້ງຫຼັກໃຊ່ໄໝ? ຈິມมี่ກັບອັນນີ້ຢືນດີອີ່ຫຼີ. ເອົາເບິ່ງວ່າໃຜຊິຫຼຸດມາ. ຫຼຸດມານີ້ຊູຕົບປຸບ ອັນຕິກັບ ຖືວ່າເສັດ ເສັດສະເຕັບ. ມາແລ້ວ ອຶດ ອຶດ ປຸ້ງ ໂອ້ຍ ເອີຍ ຖືກສະຕັນອີກ. ອ້າວ ຕາຍເສີຍ. ຈິມมี่ກໍໂຫດເກີນ. ອາຍາບູຊາ ເກືອບ ດາເມດບໍ່ເຖິງ ແຕ່ກໍເກືອບ. ປືນເກືອບຕາຍ. ອ້າວ ເຊັກປ່າ ພາດແລ້ວ ພາດແລ້ວ. ໄປໃສລະ ຮາຍາບູຊາ? ອາເຮືອ ຄິມมี่ ຄິມมี่ຕາຍໄວໃນພິບຕາເລີຍ. ອ້າວ ອ້າວ ໂຕນີ້ຊື່ຫຍັງວະ? ອາເຮືອ ເຈີຍົກ ລະໃຫ້ປືນຍິງ. ອ້າວ ວິ່ງ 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 ວິ່ງ. ອ້າວ ຮາຍາບູຊາ ຮາຍາບູຊາ ລືມອີ່ຫຍັງຫຼືບໍ່? ລືມກັບບ້ານ. ຮາຍາບູຊາຫຼິ້ນຍາກອີ່ຫຼີແຫຼະ. ອ້າວ ນານາ ໄປໃສລະນານາ? ເອີ ຊູເຮົາ ອີນານາ ອີນານາ ເອີຍ ເຈັບ ນານານີ້. ອ້າວ ປ້ອມແຕກສາມແລ້ວ. ວ້າວ ແຟນນີ້ລອດ. ຫຼິ້ນກັບເລືອດໄດ້ດີນະ ເລືອດເຫຼືອນີ້. ແຕ່ລາວມີໂລ່ດູດຊັບໄງ ເມື່ອກີ້ລາວຫຼິ້ນ ຈັງຫວະນີ້ເຂົາຈະເອີ້ນວ່າການຫຼິ້ນກັບເລືອດ ໃຫ້ເລືອດເຫຼືອໜ້ອຍທີ່ສຸດ ແຕ່ກໍບໍ່ຕາຍ ຖືວ່າຄາດຄະເນດາເມດໄດ້ດີ. ເອົາລະ ເຮົາຈະມາຈົບຈັ່ງໃດເນາະ ຈັງຫວະນີ້ ນັກຍິງສອງໂຕເຮົາຢູ່ນຳກັນ. ອ້າວ ແຟນນີ້ ຈັ່ງໃດ? ໂອ້ໂຫ RPG ອັດເຕັມໜ້ານະ. ແຟນນີ້ບອກວ່າ ເອີ ມຶງຍິງຊະ ກູບໍ່ໄດ້ພູດເຫຍອະໄລ ຕາຍກ່ອນລະ. ນັກຍິງໂຫດອີ່ຫຼີສອງໂຕນີ້ ທັງເຂົາແອັດຊາຊິນສອງນະ. ມີໂຕລ່ວງ ແຕ່ລ່ວງບໍ່ໄດ້ ລ່ວງບໍ່ໄດ້ ຫຼືເພາະເຂົາເຈົ້າບໍ່ມີແທ້ງ. ນັກຍິງສອງ ຊັບພອດໜຶ່ງ ທາງເຂົາເຈົ້ານະ ເນັ້ນເກມຮັບ ເພາະວ່າເຂົາເຈົ້າເສຍປຽບເດ້. ມາເບິ່ງທາງຄາທາດເນາະ ລາວຊື່ຄາທາດບໍ່ເນຍ ໂຕເນຍ. ວິ່ງ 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 ເອີຍ ເອົາລະ ຈັງຫວະນີ້ເຖິງໃນລະດັບທີ່ເປັນເລດເກມລະ ຫຼອດໂຕນີ້ຊິເປັນໂຕຕັດສິນລະ. ທຸກຄົນເລີ່ມໄປຊົນຫຼອດ ແລ້ວກະຂ້າຫຼອດ. ທີມສີແດງທາງນັ້ນກໍໄດ້ແຕ່ຕັ້ງຮັບເນາະ ແລ້ວກໍຖ້າຈະມາເຊັກຫຼອດ ແຕ່ກໍບໍ່ທັນ. ຈັງຫວະນີ້ຫຼອດຖືກຂ້າໄປແລ້ວ. ຮາຍາບູຊາວ່າຈັ່ງໃດ? ກູບໍ່ຍອມ ກູຊິຂ້າສູ. ເອີ ມັນວ່າຈັ່ງຊີ້ຫວາ. ຮາຍາບູຊາຕ້ອງເທ່ກວ່ານີ້. ເຮີ້ຍ ຊູມາຈັ່ງໃດເນຍ? ໂອ້ ແຟນນີ້ ແຟນນີ້ ແຟນນີ້ປັ່ນ ປັ່ນ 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 ປັ່ນນຳປັ່ນ. ຈັງຫວະນີ້ອັນຕິໄປ ບໍ່ມີຫຍັງເກີດຂຶ້ນ ດາເມດບໍ່ມີ. ສະແວັບ ກັບຕາຍພໍດີ. ໂອ້ ກັບໄປຕາຍພໍດີ ຖືກລູກປືນ. ແຟນນີ້ທາງເຮົາເສຍປຽບ ເສຍຫຼ່ຽມ. ໂອ້ ປືນເຮົາຂ້າສອງໄປແລ້ວ. ເນຍ ນານາ ນານາວ່າຈັ່ງໃດ? ຕາຍຄືເກົ່າເນາະ. ຈັງຫວະນີ້ສາມັກຄີຄືພະລັງ. ຫຼອດມາພໍດີ. ອ້າວ ຕາຍຈັ່ງໃດວະນັ້ນນະ. ເອົາ ຈົບເກມ. ຫຼອດເຂົ້າໄປແລ້ວ. ໃຜກໍຢຸດບໍ່ຢູ່. ມັນເປັນເລດເກມ. ຫຼອດໂຫດ ຕີປ້ອມ. ໂອ້ຍ ຖືວ່າເປັນເກມທີ່ດີເກມໜຶ່ງ ແຕ່ບໍ່ໜ້າຈະປ່ອຍໃຫ້ມັນດົນຂະໜາດນີ້ເນາະ ປະມານ 21 ນາທີ ເກືອບ 22. ເປັນຫຍັງມັນຄືເລດເກມວະ ຂະໜາດແຕ້ມກະ 31 ກັບ 19 ເດ້ເນາະ. ຖືວ່າເປັນເກມທີ່ດີເນາະ. ເບິ່ງສະກໍ ອໍ ລາວຢູ່ອັນດັບທີ 46 ແຟນນີ້ຫຼິ້ນດີ ຄິມมี่ເປັນ MVP ເນາະ ທາງນັ້ນກໍນານາ ເພາະວ່າບໍ່ຄ່ອຍຕາຍ ຖືວ່າຫຼິ້ນດີແຫຼະ. ອໍ ສຳລັບສະກິນກະງາມ ງາມແຫຼະ. ສຳລັບໃຜທີ່ເມນຊູ ຫຼືວ່າກຳລັງຫຼິ້ນຊູ ກໍແນະນຳໃຫ້ເຕີມເນາະ ເຕີມໄປເລີຍເນາະ ສະກິນແສງດາວ ຫຼືວ່າໃຜ ຫຍັງກໍຄອມເມັນໄດ້ເນາະ. ສຳລັບຄລິບນີ້ກໍພຽງຂໍເທົ່ານີ້ເນາະ. ຕິດຕາມຄລິບອື່ນ ແລ້ວກໍ